ໂຕ ພີ່ນ້ອງ ຢູ່ແບບສຸດໆນະ ບໍ່ມີໄຟຟ້າ. ຍາມມື້ຄືນເພິ່ນກິນເຂົ້າກິນນ້ຳ ເພິ່ນໜ້າຈະໄຕ້ທູບໄຕ້ທຽນ ຫຼືວ່າໂຊລາເຊວເນາະ ແຕ່ວ່າບໍ່ຄ່ອຍເຫັນໂຊລາເຊວເລີຍເນາະ. ໂຊລາເຊວກໍບໍ່ໄດ້ມີເດ້ພີ່ນ້ອງເອີຍ. ເບິ່ງເນາະ ຖ້າມີນະ ເຂົາເຈົ້າໜ້າຈະແປະຢູ່ເທິງຫຼັງຄາເຮືອນເນາະ. ສະບາຍດີ. ໂອ້ ມາຢູ່ນີ້ດົນແລ້ວບໍ່? Em cũng biết tiếng Lao mấy. Dạ. ອ້າວ ຄົນຫວຽດພີ່ນ້ອງ. Lấy vợ đây á. Lấy vợ đây. Lấy vợ đây luôn. Không về nữa, không về Việt Nam nữa. ອໍ ລາວເອົາເມຍຢູ່ນີ້. ລາວເອົາເມຍຢູ່ບ້ານນີ້. ແມ່ນ. ໂອ້ ພີ່ນ້ອງ ຄົນຫວຽດເນາະ ລາວມາເອົາເມຍແລ້ວກະຢູ່ນີ້ເລີຍເນາະ. ເຮືອນຂອງລາວ ລາວມາຢູ່ນີ້ເນາະ ເອົາລູກເອົາເມຍຢູ່ນີ້. ວ້າ ບໍ່ໜ້າເຊື່ອເລີຍວ່າມີຄົນຫວຽດທີ່ໃຊ້ຊີວິດຢູ່ແບບນີ້ນະ ສ້າງຄອບຄົວຢູ່ນີ້ພີ່ນ້ອງ. ໂອ້ ເຮືອນເພິ່ນນະ ມຸງດ້ວຍອັນໃບຫຍັງວະພີ່ນ້ອງເນາະ ຄ້າຍໆກັບໃບຕາວປະມານນີ້ນະພີ່ນ້ອງ. ໂອ້ ສຸດຍອດກັບອ້າຍບ່າວຫວຽດນາມມື້ນີ້ເນາະ. ຫົວເຫຼືອເຮົາ ບັນຊອນນະເວຍ ເບິ່ງປະເຕຍ ເບິ່ງພີ່ນ້ອງ ເພິ່ນພາກັນກິນເຫຼົ້າເນາະ. ເບິດໄປຈັກໄຮແລ້ວພີ່ນ້ອງ ໜຶ່ງ ສອງແລ້ວ ສີ່ ຫົກ ເຈັດ. ໂອ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ ບັນຍາກາດຍາມເຊົ້າເນາະ. ມື້ນີ້ກະມາພໍ້ກັບລາເອັກ ແລ້ວກະອ້າຍບ່າວຫວຽດຄືເກົ່າພີ່ນ້ອງເນາະ. ຕອນນີ້ກະຊິເຂົ້າໄປອີກໜຶ່ງໝູ່ບ້ານພີ່ນ້ອງເນາະ. ບໍ່ຮູ້ຊື່ບ້ານເນາະ ຈັກບ້ານຫຍັງເນາະ ແຕ່ວ່າໄດ້ຖາມເຂົາເຈົ້າຢູ່ທາງນອກ ເຂົາເຈົ້າວ່າເຂົ້າໄປບ້ານນີ້ນະ ຈາກທາງເຂົ້າເມື່ອກີ້ນີ້ເນາະ 7 ຫຼັກເພິ່ນວ່າພີ່ນ້ອງເນາະ. ເຮົາກະຊິລອງເຂົ້າມາເບິ່ງເນາະ ເຮົາຊິເລາະທຸກສອດທຸກມຸມເນາະ ໃນເຂດຊົນນະບົດຂອງເມືອງບົວລະພາ ເຂດນີ້ເນາະທຸກຄົນ ຈະເປັນຈັ່ງໃດພີ່ນ້ອງ. ໄປທຸກຄົນເນາະ. ໂອ້ ອັນນີ້ຈະເປັນໂກດັງເນາະ ບໍ່ຮູ້ວ່າໂກດັງ ຫຼືວ່າໂຮງງານຫຍັງເນາະ. ໜ້າຈະເປັນໂຮງງານຫວຽດນາມເນາະ ເພາະວ່າແຖວນີ້ນະຕິດຊາຍແດນລາວຫວຽດນາມ ທາງແຂວງກວາງບິງເນາະທຸກຄົນເນາະ ບໍ່ແມ່ນທາງລະບາວເນາະ. ນັ້ນແຫຼະ ເອົາ ອັດທາງໄວ້ແລ້ວ ມາແລ້ວລະ. ເມື່ອຍແຕ່ລະອັນໄໝ ແຕ່ຢວນບໍ່? ໄດ້ຖາມຊາວບ້ານທີ່ຢູ່ແຖວນີ້ເນາະວ່າ ເຂົ້າໄປໃນນະມີໝູ່ບ້ານບໍ່? ເພິ່ນວ່າມີເນາະ ແຕ່ລາວກໍບໍ່ແມ່ນຄົນແຖວນີ້ລາວວ່າ ລາວເປັນຄົນແຖວຫວຽດ. ເບິ່ງຊິຊ່ອຍປະຊ່ອຍແຍງເຈະເດີມາ ເບິ່ງຊິຊ່ອຍປະຊ່ອຍແຍງ. ຢວນ ຢວນ ຕັ້ງ ຢວນບໍ່? ນ້ອຍ ນ້ອຍຢວນ ນ້ອຍຢວນຄືນ້ອຍ. ຮູ້ພາສາຫວຽດເນາະ ກະເປັນຄົນຊົນເຜົ່າເນາະ ແຕ່ວ່າລາວຢູ່ຝັ່ງຫວຽດນາມ ລາວມາຢູ່ນີ້ນະ. ໄປ ມຶງຢາກຈະ ຢັນກ້ອຍ ໝູດກິນເຍົາະ ແມ່ໂດນລາວຈັ່ງໃດຈ້ະ. ລາວມາຫຼິ້ນເຮືອນພີ່ນ້ອງເນາະ. ອໍ ໂຕ Em có nói được tiếng Lào không? ເວົ້າລາວໄດ້ບໍ່? ມາເບິ່ງເນາະ ຖາມທາງຜູ້ສາວກ່ອນນະ. ໃຫ້ໄປສະບາຍດີກະ ບັນຊວນບໍ່? ສະບາຍດີ. ເຈົ້າຊື່ແນວໃດ? Ôi, đừng hỏi tên nữa. ແມ່ງເອີຍ ບໍ່ຮູ້ຈັກພາສາຫວຽດ. ລາວນະເປັນຄົນບຣູຄືກັນເນາະ. ເຮົາລະມືໃໝ່ບໍ່? ລະມືເຮົາ ດຽວຕະດັງໄປຢູ່. ຮະ? ອາເບິ່ມ ອາເບິ່ມບໍ່? ແມ່ງເອີຍ ບໍ່ຮູ້ຈັກພາສາ. ອັນບຸດ ນະກະຕາລືເປົາເລີ ຢູ່ຖ່າຍຊິເປົາຊິ ເກືອບຕາລະໄກ. ໂອ້ ໂຄດສວຍເລີຍເວີຍ ງາມຂະໜາດເນາະ. ໂອ້ ພີ່ນ້ອງ ໄດ້ຖາມທາງຜູ້ສາວງາມເນາະ ແຕ່ວ່າລາວນະເປັນຄົນຊົນເຜົ່າບຣູຝັ່ງຫວຽດນາມເນາະ ລາວກະຟັງລາວບໍ່ຮູ້ເລື່ອງເນາະ ພີ່ນ້ອງ. ບ່າວລາເອັກໄດ້ຖາມເພິ່ນ ເພິ່ນກະເວົ້າພາສາຫວຽດ ລາເອັກກະງົງເລີຍເນາະ. ໂອ້ຍ ທຸກຄົນເນາະ ເມື່ອກີ້ນີ້ກະໄດ້ຖາມທາງຜູ້ສາວແລ້ວເນາະ ແຕ່ກະລົມບໍ່ຮູ້ເລື່ອງເນາະ ລາວເວົ້າພາສາຫວຽດໃສ່ເນາະ. ອ້າຍຫວຽດລາວຮູ້ຈັກເນາະ ແຕ່ວ່າລາເອັກບໍ່ຮູ້ພີ່ນ້ອງເນາະ. ຜູ້ງາມຂະໜາດເລີຍເນາະ. ໂອ້ຍ ຖ່າຍລາວໄດ້ຄາວດຽວເນາະ ລາວຊິອອກໄປຫຼິ້ນແລ້ວລະວ່າເນາະ. ໄປທຸກຄົນ ດຽວເຮົາກະເດີນທາງໄປເລື້ອຍໆເນາະບັດນີ້. ພີ່ນ້ອງ ໝູ່ບ້ານແຫ່ງນີ້ເນາະ ໂຄດເລິກເລີຍພີ່ນ້ອງເນາະ. ຕອນນີ້ຂີ່ລົດມາປະມານ 3 ຫຼັກແລ້ວເນາະ ຍັງບໍ່ຮອດໝູ່ບ້ານເລີຍ. ນີ້ຄືເສັ້ນທາງເຂົ້າໝູ່ບ້ານຂອງເຂົາເຈົ້າເນາະ. ໂອ້ ເປັນໝູ່ບ້ານທີ່ລຶກລັບຂອງເມືອງບົວລະພາເນາະ ຫຼືວ່າຂອງເຂດຊົນນະບົດຂອງເມືອງບົວລະພາກໍວ່າໄດ້ພີ່ນ້ອງ. ປາໂຕເນາະ ມີແຕ່ປ່າອ້ອມຮອບເບິດເລີຍເນາະ ປ່າດົງດິບເລີຍພີ່ນ້ອງ. ຍັງບໍ່ຮອດໝູ່ບ້ານເທື່ອເລີຍເນາະທຸກຄົນ. ຫຼືວ່າບ້ານເຂົາເຈົ້ານະ ໜ້າຈະແມ່ນຢູ່ຫຼັງພູໂຕນີ້ເນາະ ຫຼັງຜາບັງໂຕນີ້ເນາະ ວ່ານະ. ໂຕນີ້ເນາະ ລຶກລັບຂະໜາດເລີຍ. ດຽວບ່າວລາເອັກຈະເກັບທຸກສາກທຸກມຸມເນາະ ໃຫ້ພີ່ນ້ອງເບິ່ງເນາະ. ອາຊີບຫຼັກຂອງເຂົາເຈົ້າແຕ່ນີ້ກໍຄືເຮັດໄຮ່ນັ້ນແຫຼະພີ່ນ້ອງ ເຫັນບໍ່? ນັ້ນ ໂອ້ ນົກ ຕັ້ງແຕ່ເຂົ້າມານີ້ເນາະ ບ່າວລາເອັກເຫັນນົກຫຼາຍໆ ພີ່ນ້ອງເອີຍ. ນົກເປົ້າ ນົກຂຽວ ນົກເຂົາເນາະ. ທຳມະຊາດຂອງເຂົາເຈົ້າຍັງອຸດົມສົມບູນເນາະແຖວນີ້. ແຕ່ວ່າຫົນທາງກໍດີຢູ່ເນາະ. ເບິ່ງທາງໜ້າເນາະພີ່ນ້ອງ ເຫັນບໍ່? ມີຜາຕັ້ງສູງ. ທຸກຄົນ ຕອນນີ້ກະໄດ້ພໍ້ຊາວບ້ານເນາະ ເຂົາເຈົ້າກຳລັງຊິອອກໄປໃສບໍ່ຮູ້ເນາະ ແຕ່ວ່າເຮົານະກຳລັງຊິໄປບ້ານເພິ່ນເນາະ ໜ້າຈະໃກ້ຈະຮອດໝູ່ບ້ານ. ຊິໄດ້ຫຍັງປະເອີຍ? Perlu. Petan tu. ໄປເລີຍບໍ່? ແຕ່ຢາເອີງປະນົວກະຕັງບໍ່? ກວານໄນບໍ່? ໂອ້ຍ ແລະເບິ່ນຊິຊອຍປະແມ່ມາກະກັງເວຍຢະເຈະລະເຈິງລະ ເບິ່ນຊອຍປະຕາແລະປ່ຽນເນາະ. ເຂົາເຈົ້າຊິອອກໄປຫຼິ້ນເນາະ ຢູ່ພຸ້ນບ້ານນອກພຸ້ນ ເພິ່ນວ່າຍ່າງເອົາ. ໃນອັນນະ ຊັບອາຍາຕຳຫຼວດ ອາຍາຍວນເຕ ເຢິງເປັນຫຍັງ ອັດເຢິງນະ ອັນໄນດົງ ເບິ່ນມັນຈິດຫຼັງດົງເນຍ ອາຍາອັນໂຕ ອາຍາທາ ອາຍາອັນໂຕ ຕຶງວິລຍານເນາະ. ເວີຍ ກົບເລີຍເວີຍ. ທຸກຄົນ ຕອນນີ້ກໍມາຮອດໝູ່ບ້ານຂອງເຂົາເຈົ້າແລ້ວເນາະ ເປັນໝູ່ບ້ານທີ່ຕັດຂາດຈາກໂລກພາຍນອກກໍວ່າໄດ້ເນາະ ບໍ່ມີສັນຍານອິນເຕີເນັດ ບໍ່ມີໄຟຟ້າທຸກຄົນ. ດຽວຈະພາພີ່ນ້ອງມາເບິ່ງເຮືອນຊານຂອງເຂົາເຈົ້າຈະເປັນຈັ່ງໃດພີ່ນ້ອງ. ປາດ ວິວບັນຍາກາດທຸກຄົນ ໂອ້ ດຽວ ໂອ້ ພາພີ່ນ້ອງເຈາະເລິກເນາະ. Ban suan ka la. Bơn soi prăk chĕ mơ. Soi prăk ta bơn bơ. Bơn ka la. Vil drâu nè ka la. Vil drâu vil nhan nè. Vil lenge. Liao pai drâu liao pai. Ban nhăng tê. Ban nhăng liao. Ban lenge bơ. Ban lenge ເມືອງບົວລະພາເນາະ. ນີ້ເນາະ ວິຖີຊີວິດຂອງຊາວບ້ານເພິ່ນ. ປາດ ມາເບິ່ງເຮືອນຊານຂອງເຂົາເຈົ້າພີ່ນ້ອງ. ໂອ້ ດັ້ງເດີມຄັກເລີຍ ສຸດເລີຍ. ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າຫຼັງຄາເຮືອນເນາະ ຢູ່ຝັ່ງນັ້ນ ຕິດກັບພູເຂົາ. ດຽວເກັບພາບກ່ອນພີ່ນ້ອງ. ໂອ້ ທຳມະຊາດດັ້ງເດີມຂະໜາດເລີຍ. ນີ້ ຫ້າຫຼັງຄາເຮືອນຢູ່ຝັ່ງນັ້ນ. ເດີ ເນາະ ນີ້ຄືເວລາຕອນເຊົ້າເນາະທຸກຄົນ. ໂອ້ ເປັນໝູ່ບ້ານທີ່ຕັດຂາດຈາກໂລກພາຍນອກອີ່ຫຼີເນາະ. ໄປແລ້ວ ໂອເຄ. ໂອ້ ສຸດຍອດເລີຍທຸກຄົນ. ໂອ້ ບໍ່ທຳມະດາເນາະ ຊົນນະບົດແຖວນີ້ຄືຈັງໆເລີຍລະພີ່ນ້ອງ ສຸດໆເນາະ ທີ່ສຸດຢູ່ໃນຂອງປະເທດລາວເລີຍ ເຂດຊົນນະບົດຂອງເມືອງບົວລະພາ. ເບິ່ງເຮືອນເຂົາເຈົ້ານະ. Bơn soi prăk chĕ bơ. ມັນກຳລັງຕຳເຂົ້າ. Đông pê tha, đông. ມີບໍ່ ໃສ່ຂໍເງິນຂາຍມີບໍ່? ປອມບໍ່? ເອີ ໃຊ່ປອມ. ປອມເນາະ. ເອີ ເພິ່ນກໍຍັງມາ. ເອີຍ ກູເຈີງ ປອມເນາະ ກູເຈີງ. ດູພີ່ນ້ອງ ນີ້ເນາະ ສຸດຍອດເລີຍທຸກຄົນ. ຈັກຊິວ່າຈັ່ງໃດດີເນາະ ເປັນໝູ່ບ້ານທີ່ຕັ້ງຢູ່ໂນນເນາະທຸກຄົນເນາະ. ແຄມບ້ານຊິມີແຕ່ພູເຂົາອ້ອມໝົດເລີຍ ເຫັນບໍ່? ມີໝົດເລີຍ. ປາດ ໂອ້ ທາງນັ້ນມີສຽງເພງເຊີຍພີ່ນ້ອງ ຄັກຫຼາຍເນາະ. ດຽວພາພີ່ນ້ອງເລາະບັນຍາກາດໝູ່ບ້ານ. Bơn soi prăk chĕ bơ. Soi ta ah mẹ bơn bơ. Ta bơn bơ. Prăk thiă lơ chĕ lơ ai. Nă bơn nè. Ă bơ. ເບິ່ງເຮືອນເຂົາເຈົ້າ. Vil drâu vil nhan nè. Vil lenge ເນາະ. ບ້ານລະເງ ເຂດຊົນນະບົດເມືອງບົວລະພາພີ່ນ້ອງ. Bơn prăk thiă chĕ bơ. Soi ta ah mẹ chĕ lơ. Chĕ lah soi mẹ lơ ai. Bơ chang men ria bơ. Yuan bơ chĕ bơ nè. Vil lenge ເນາະ vil nhan ເນາະ. ໂອ້ ລາວຟັງເພງຫວຽດເລີຍ. ອາຍະ bơn prăk thiă chĕ ອາຍະ. Bơn chĕ lơ prăk đŏng. ເອີ ເບິ່ງເຮືອນຫຼັງນີ້ ຊິມີຄົນຢູ່ບໍ່ເນາະ? Ban suan nè. Bơn prăk thiă chĕ bơ. Bơn krưng thiă ê. Kŏk mẹ prăk nen bơn bơ. Soi ta ah mẹ bơn bơ, ta bơn bơ. Ơ. ແລະ ຢ່າແລະ ເບິ່ນເນາະ ເບິ່ນຕັງວິນ ຕັງວິນຍາວໜ້າເບິ່ນ. ອໍ ໂດ ເບິ່ງເຮືອນຂອງເພິ່ນ. ອໍ ລຶງແຕ່ວິນຍາເນາະ. ທາງພຸ້ນນະ ເຂົາເຈົ້າກຳລັງຜູກແຂນເນາະພີ່ນ້ອງ ກໍເລີຍມີສຽງຕູ. ມາທຸກຄົນ ຈະພາພີ່ນ້ອງມາເບິ່ງຝັ່ງນີ້ເນາະ. ຝັ່ງນີ້ມີຫ້າຫຼັງຄາເຮືອນເນາະ. ໂຕ ຝັ່ງນີ້ນະ ໄດ້ບັນຍາກາດຄັກເລີຍເນາະ. ໂອ້ ເພິ່ນຢູ່ຕິດກັບຜາຝັ່ງນີ້ເນາະ. ນີ້ພີ່ນ້ອງ ປາດໂທ້ ໂອ້ ເຮືອນເພິ່ນນະ ມຸງດ້ວຍອັນ ໃບຫຍັງວະພີ່ນ້ອງເນາະ ຄ້າຍໆກັບໃບຕາວປະມານນີ້ນະພີ່ນ້ອງ. ໂທ້ ສຸດຍອດເລີຍ. ຫ້າຫຼັງຄາເຮືອນຝັ່ງນີ້ເນາະ. ປ້າດ ພີ່ນ້ອງ ດັ້ງເດີມກວ່ານີ້ບໍ່ມີອີກແລ້ວ. ຕົນເບິ່ນແຕ່ບໍ່ ເວຍ ພະເທຍ ຕົນເບິ່ນແດ່. ເບິ່ນດະ ພະເທຍເຈເບິ່ນບໍ່? ຊິ ມື້ນີ້ໂຮມຕິກອດ ແລ້ວໄປໂຮມໄປດັງຢູ່ກັບພະເທຍ ຈະມາປະເບິ່ນ ພະເທບໄມ່ເບິ່ນ. ນີ້ ໂອ້ ພຸ້ນທາງຫຼັງກະ ພຸ້ນພູເຂົາເນາະ. ໄປພີ່ນ້ອງ ສຸດຍອດກັບອ້າຍບ່າວຫວຽດນາມມື້ນີ້ເນາະ. ຫົວເຫຼືອເຮົາ ຄຣາກ ເບິ່ງເຮືອນເຂົາເຈົ້າ. ໂອ້ ໝາຕ້ອງເປັນຢ່າງດີເລີຍ. ບັນຊອນນະເວຍ ເບິ່ນພະເທຍເຈບໍ່ ຊ່ອຍຕາແມ່ ເບິ່ນບໍ່ ຊ່ອຍຕາແມ່ເບິ່ນແດ່. ຊ່ອຍພະຕາແມ່ ພະເທຍ ພະດົງລຽງ ຕົນເບິ່ນເຈບໍ່? ເບິ່ນແຍະ ໂດດລົງໄປຈັງຢູ່ໃນ ຢວນຈັງ ຢວນຫອມໂຮງຮອນເນາະ. ອໍ ປາດໂທ້ ພີ່ນ້ອງ ຢູ່ແບບສຸດໆນະ ບໍ່ມີໄຟຟ້າ. ຍາມມື້ຄືນເພິ່ນກິນເຂົ້າກິນນ້ຳ ເພິ່ນໜ້າຈະໄຕ້ທູບໄຕ້ທຽນ ຫຼືວ່າໂຊລາເຊວເນາະ ແຕ່ວ່າບໍ່ຄ່ອຍເຫັນໂຊລາເຊວເລີຍເນາະ. ໂຊລາເຊວກໍບໍ່ໄດ້ມີເດ້ພີ່ນ້ອງເອີຍ. ເບິ່ງເນາະ ຖ້າມີນະ ເຂົາເຈົ້າໜ້າຈະແປະຢູ່ເທິງຫຼັງຄາເຮືອນເນາະ ແຕ່ວ່າແບບນີ້ໜ້າຈະບໍ່ມີແຫຼະ ຄິດວ່າ. ສຸດຍອດເລີຍເນາະ ວິຖີຊີວິດກໍຄືຍັງມີການຕຳເຂົ້າເນາະ ບໍ່ໃຫ້ເວົ້າເລີຍ ການຕຳເຂົ້ານີ້ຄືແນ່ນອນເລີຍແລ້ວເນາະ ແລ້ວກໍເຮັດໄຮ່ເຮັດສວນ. ສະບາຍດີ. ໂອ້ ມາຢູ່ນີ້ດົນແລ້ວບໍ່? Em cũng biết tiếng Lao mấy. Dạ. ອ້າວ ຄົນຫວຽດພີ່ນ້ອງ. ຄົນຫວຽດ. ລົມກັນເບິ່ງ. Anh lấy vợ đây á. Lấy vợ đây. Lấy vợ đây luôn à. Không về nữa, không về Việt Nam nữa. ອໍ ລາວເອົາເມຍຢູ່ນີ້. ລາວເອົາເມຍຢູ່ບ້ານນີ້. ພີ່ນ້ອງ ຄົນຫວຽດເນາະ ລາວມາເອົາເມຍແລ້ວກະຢູ່ນີ້ເລີຍເນາະ. Sẽ làm gì con? Mấy đứa cháu đấy. Dăm một. Một đứa. Mà làm. ແລະດອງອັນ. ໂອ້ ອັນນີ້ເນາະ ເຮືອນຂອງອ້າຍເນາະ. ນີ້ເນາະ ເຮືອນຂອງລາວ ລາວມາຢູ່ນີ້ເນາະ ເອົາລູກເອົາເມຍຢູ່ນີ້. ວ້າ ບໍ່ໜ້າເຊື່ອເລີຍວ່າມີຄົນຫວຽດທີ່ໃຊ້ຊີວິດຢູ່ແບບນີ້ນະ ສ້າງຄອບຄົວຢູ່ນີ້ພີ່ນ້ອງ. ໂດນຈັກອັນໄງ? 2 năm, 3 ກະໝໍ 3 ກະໝໍ. ໂອ້ ລາວໃຊ້ຊີວິດຢູ່ນີ້ 2 ປີແລ້ວ ລາວມາເອົາເມຍຢູ່ນີ້ເນາະ ແລ້ວກະມີລູກຄົນໜຶ່ງເນາະ. ແມ່ປ້າຈັນນະ ອັນແຕ່ມັງເອົາຕັງເມືອງຕາດຕັງແບບ Rằng em thì kiếm vợ đây thì ra ngoài nữa mà làm ăn khỏe. Dạ, bình thường em cũng làm ở ngoài nữa mà. Nếu lúc rảnh thì qua đây chơi ít bữa đó về. À, giống như vợ đây cũng đi làm bên nữa à? Dạ, vợ thì em vừa rồi mới sinh em bé thì cho ở Việt Nam đó. À. Thì vợ với em bé cũng là ở Việt Nam rồi à? Dạ, về Việt Nam rồi. Dạ. ນຳໄປ. Cái này là cái nhà mẹ nuôi, mẹ ngoại. Thì đi làm thì qua đây. Lấy thời gian em qua này đi chơi thôi. Tháng bên ngoài đấy về đôi thôi. Còn ít hôm lại về. Dạ. Đây làm, đây mà mình làm. Tức là vợ đây cũng là qua Việt Nam rồi à? Dạ. Qua là trong giai đoạn xin qua rồi chứ giấy tờ vẫn chưa đầy đủ. Dạ. Dạ, để đi làm giấy tờ chưa được. Đúng rồi. Dạ. Người bên này khác ấy. Dạ. Khác quốc tịch ấy. Dạ. Giống như anh cũng ở lại cái dân Lào cũng không có cái gì đâu. Dạ. Giấy tờ cũng không có cái gì. Giấy tờ chứ cũng có thành ra là chứ mình giấy tờ cho thằng ຕອນນີ້ເຂົາເຈົ້າລົມກັນພາສາຫວຽດເນາະ ລາເອັກກຳລັງຟັງແຕ່ບໍ່ຮູ້ເລື່ອງ. Giống như anh cũng được, anh cũng lấy người dân đấy. Anh ở, anh thì lấy, em ở mô? Em ở Phong Nha. Nhà ở Quảng Bình này. Dạ, ở Quảng Bình đấy. Chứ bây giờ là bọn anh cũng tách ở Quảng Bình thôi, bữa đó anh ở Hương Hóa đây. Quảng Trị à. Quảng Trị. ຜູ້ໃດຟັງຫວຽດບໍ່ຮູ້ເລື່ອງກະມາແປໃຫ້ແດ່ເດີ ລາວເວົ້າຫຍັງ. Còn vợ em cũng qua bên đó cũng nói tiếng mình được chứ? Nói tiếng Việt được, 90%. À. Dạ. Cũng là được đấy. Cái gì do số phận. Dạ. Còn em thì lại không biết tiếng Mru. Em mới qua đây cũng không biết tiếng mấy. Dạ. Ví dụ như đi chơi giao lưu bạn bè gần đây. ເຂົາເຈົ້າລົມກັນປະມານວ່າເນາະ ອ້າຍຜູ້ນີ້ຖາມວ່າ ເມຍເຈົ້າເວົ້າຫວຽດໄດ້ບໍ່? ລາວວ່າເວົ້າໄດ້ເນາະ ແຕ່ວ່າລາວມາຢູ່ນີ້ລາວເວົ້າຫວຽດ ເວົ້າລາວບໍ່ເປັນ ລາວວ່າ ປະມານນີ້ແຫຼະ. Em qua đây mấy có mấy anh em biết tiếng Việt thành ra là mình tiếp xúc gì hết. Dạ, đúng rồi. Nếu mà ít họ biết tiếng Việt, tiếp xúc không được. Khổ. Em ở gần ງຽບເຫງົາຂະໜາດ Đồng Hới luôn này. Không, em ở Phong Nha, đi bộ Đồng Hới về bốn đấy. Đi xe máy bốn. À. Mà giống mấy anh mà không ລາເອັກກໍບໍ່ຮູ້ ບໍ່ຄິດເລີຍເນາະວ່າຄົນຫວຽດນະ ມາຈາກເມືອງໃຫຍ່ເມືອງໂຕເນາະ ເຂົາຢາກມາໃຊ້ຊີວິດແບບນີ້ ຢາກຢູ່ແບບນີ້ເນາະ ເຂົາກໍມັກແບບຢູ່ແບບທຳມະຊາດ ແບບງຽບໆເນາະທຸກຄົນເນາະ. ລາວຢູ່ນີ້ 2 ປີ ແລ້ວກໍມີລູກຄົນໜຶ່ງເນາະທຸກຄົນ. ຕອນນີ້ກໍຄືບ່າວຫວຽດທີ່ມາກັບບ່າວລາເອັກກໍລົມກັນກັບລາວເນາະ ການໃຊ້ຊີວິດຢູ່ນີ້ນະເປັນຈັ່ງໃດແດ່ເນາະ. ລາວກໍວ່າເຮັດໄຮ່ເຮັດສວນຢູ່ຕາມທຳມະຊາດຈັ່ງຊີ້ນະພີ່ນ້ອງເນາະ. Về mình đi tầm 10 ngày mà về ở khu vực biên giới thôi, chứ còn về ngoài mình thì đôi khi lại phức tạp hơn. Đúng. Không nghĩ là mình đi đường Lao Bảo á. À, anh đi Lao Bảo. Quốc tế Lao Bảo á. Mà chưa muốn về đường đi. Về đường đi. Anh đi hộ chiếu xong. Mà không đi hộ chiếu, đi đường lạch thôi. Đi đường lạch. Đi thông hành thôi. Thông hành cũng không đông luôn. Không đông luôn. Lạch ha. Lạch. Mà về đường này biết đường ເບິ່ງເນາະ ພາກັນຮຸມເບິ່ງໂທລະສັບເຄື່ອງດຽວທຸກຄົນ. ໂອ້ ແຖວນີ້ບໍ່ມີສັນຍານເນາະ ຜູ້ໃດມີໂທລະສັບເພິ່ນກະຮຸມເບິ່ງຫັ້ນແຫຼະພີ່ນ້ອງ ຖ້າເປີດຈັ່ງຊີ້ນະ. ງານໄກກໍໄດ້ ຊິເອົາກະປັງກິນ. ອັນໄປກໍອັນເຈະປະອານາມປະດົງລຽງລະ ປະດົງ ອັນໄປແລໄປເຈະ ເຈະດົງ ເຈະດົງ ໜຶ່ງອັນນັ້ນ. ເບິ່ງພີ່ນ້ອງ ເພິ່ນພາກັນກິນເຫຼົ້າເນາະ ເບິດໄປຈັກໄຮແລ້ວພີ່ນ້ອງ ໜຶ່ງ ສອງແລ້ວ ສີ່ ຫົກ ເຈັດ ໂອ້ ບໍ່ໜ້າເຊື່ອເນາະວ່າໃນນີ້ຍັງມີຮ້ານຄ້າເນາະທຸກຄົນ. ນີ້ຄືຮ້ານຄ້າໃນໝູ່ບ້ານນີ້ເນາະ ແຕ່ວ່າໜ້າຈະເປັນຮ້ານຫວຽດນາມເນາະທຸກຄົນເນາະ ມາຕັ້ງເນາະ ຮ້ານຄ້າເດີພີ່ນ້ອງ ມີນ້ຳມັນມີຫຍັງຂາຍຄົບເນາະ. ທຸກຄົນ ຕອນນີ້ເຮົາກໍໄດ້ອອກຈາກໝູ່ບ້ານເມື່ອກີ້ແລ້ວເນາະພີ່ນ້ອງ. ອັນນີ້ຄືເສັ້ນທາງເນາະ ໄປຊາຍແດນລາວຫວຽດນາມເນາະ. ເຮົາໄດ້ອອກຈາກໝູ່ບ້ານລຶກລັບເປັນທີ່ລຽບຮ້ອຍແລ້ວພີ່ນ້ອງ. ຕອນນີ້ກຳລັງເລາະແຖວໝູ່ບ້ານນີ້ແຫຼະ. ໂອ້ ອາກາດມື້ນີ້ກໍຄືວ່າແຫຼະພີ່ນ້ອງ ຮ້ອນອີກແລ້ວ. ນີ້ເປັນຮ້ານຫວຽດນາມເນາະ. ໂອ້ຍ ບໍ່ມີຄົນນະ. ໄອ້ໂຍ ໂທ້.